ດີ ມື້ນີ້ມັນອາກາດໜາວ ກໍເລີຍມາຕົ້ມເຝີ ຕົ້ມເຝີ. ຂ້ອຍຫັ້ນ ຖ້າຜູ້ໃດບໍ່ມັກມັນຫັ້ນນາ ຄືຂ້ອຍກິນບໍ່ຢາກໃສ່ມັນຫຼາຍ ຂ້ອຍໄປເອົາເອັນແກ້ວນະມາຕົ້ມ ນີ້ເດ ເອັນແກ້ວ ເຮົາມາຕົ້ມກ່ອນ ຕົ້ມແລ້ວ ແລ້ວເຮົາກໍມາຖອກອອກ ມາລ້າງ ແລ້ວກໍມາຊອຍ ແລ້ວເອົານ້ຳໃໝ່ໃສ່ ແລ້ວກໍມາໃສ່ອ້ອຍເດີ ນີ້ເດີ ອ້ອຍ ອ້ອຍເຮົາໃຫ້ມົກໆກ່ອນ ຈີ່ຫັ້ນນາ ແລ້ວກໍສານະລີໃສ່ ແລ້ວກໍໝາກຜັກບົ່ວຫົວໃຫຍ່ໃສ່. ຂ້ອຍບໍ່ມີຕັ້ງແຕ່ຫົວແຄຣອດນະ ເພາະວ່າມັນໜາວ ເລີຍບໍ່ໄດ້ອອກໄປຊື້ ແລ້ວກໍມາປຸງໃສ່ນ້ຳອັນນັ້ນ ນ້ຳມັນຫອຍໜ້ອຍໜຶ່ງ ແລ້ວກໍໝາກຊີອິ້ວດຳໜ້ອຍໜຶ່ງ ເອົາໃສ່. ຫຼັງຈາກຫັ້ນແລ້ວ ແລ້ວກໍມາໃສ່ອັນນີ້ໜ້ອຍໜຶ່ງ ນີ້ເດີ ແຊບເລີຍ ເຈົ້າເຮັດໃຫ້ມັນຫອມນີ້ ໄປຊື້ໄປໃສ່. ສຳລັບພວກຝຶກຮັກສາສຸຂະພາບ ບໍ່ຕ້ອງການທີ່ວ່າມັນເປັນມັນຫຼາຍຫັ້ນນະ ແຊບໄດ໋ ລອງເບິ່ງເດີ. ຊີ້ນເຝີເອົາແບບນີ້ມັນແຊບ ເດ ມັນຈະອັນນັ້ນ ລື່ນ ມັນລື່ນກວ່າໂຕເກາະ ລື່ນກວ່າໂຕອື່ນ ກໍຊິແມ່ນດອນປາຍນີ້ແຫຼະ ນີ້ເດີ ຫູກແບບນີ້ເດີ ຊິໜຽວ ຈະເອົາຊື້ເດີ ມັນມີແຕ່ຮ້ານແອະນັ້ນ ໄຊງ່ອນມໍດອກ ສຳລັບຢູ່ທາງອັນນັ້ນນະ ດາລັດບໍ່ຄ່ອຍ ຄົນອື່ນບໍ່ຮູ້. ເອົາມາແລ້ວເຮົາບໍ່ຕ້ອງເອົາໄປເຂົ້າຟຣີເຊີດອກ ເອົາເຂົ້າຕູ້ເຢັນ ເປັນເດືອນມັນກໍບໍ່ ມັນຄືເກົ່າຢູ່ ເປັນເດືອນສອງເດືອນ ເອົາເຂົ້າຕູ້ເຢັນໄວ້ໂລດ ບໍ່ເອົາເຂົ້າຟຣີເຊີ.